ໂອເຄ ດຽວມື້ນີ້ຊິມາເຂົ້າຕໍ່ບົດຮຽນກັນເລີຍເນາະທຸກຄົນເນາະ, ເພາະວ່າມີຫຼາຍໆຄົນມາຂໍວ່າ ສອນເທຣດຕາມວອລຸມແດ່ເນາະທຸກຄົນເນາະ. ມາ ດຽວມື້ນີ້ເນາະ ຂ້ອຍຈະສອນເທຣດຕາມວອລຸມເນາະ. ສຳລັບວິທີການເທຣດຕາມວອລຸມ ກະກ່ອນອື່ນແມ່ນໃຫ້ເຮົາເຂົ້າໄປ TradingView ເນາະ, ພິມຄົ້ນຫາວ່າ VOI ນີ້ມັນຈະຂຶ້ນຢູ່ເນາະ WME ເນາະທຸກຄົນເນາະ. ນີ້ ຕົວນີ້ WME ນີ້ ເຫັນບໍ່? ໃຫ້ເຮົາຄລິກເປີດຂຶ້ນມາເນາະທຸກຄົນເນາະ, ມັນຈະຂຶ້ນເປັນວອລຸມຂອງມັນ. ສຳລັບວິທີການນຳໃຊ້ຂອງມັນກະຄື ແບບເອີ້ນໄດ້ວ່າໂຄດງ່າຍເລີຍທຸກຄົນເນາະ. ດຽວຊິອະທິບາຍແບບລະອຽດໃຫ້ເລີຍເນາະທຸກຄົນ, ເພາະວ່າການນຳໃຊ້ກະໂຄດງ່າຍ ແຕ່ຄວາມແມ່ນຍຳກະມີຢູ່ເນາະ ປະມານ 7 ເຖິງ 80 ເປີເຊັນເນາະທຸກຄົນເນາະ. ຖ້າຫາກວ່າຄົນໃດນຳໃຊ້ເປັນນະ ມັນຈະໃຊ້ໄດ້ສະເພາະຕະຫຼາດບາງຊ່ວງເທົ່ານັ້ນເນາະ. ມືໃໝ່ກະອາດຈະຕ້ອງປັບໃຊ້ໜ້ອຍໜຶ່ງກ່ອນເນາະທຸກຄົນເນາະ. ມາ ກະຄືວິທີການນຳໃຊ້ເນາະທຸກຄົນເນາະ, ວິທີການນຳໃຊ້ກະຄືໃຫ້ເຮົາສັງເກດໄປທີ່ວອລຸມຂອງມັນເລີຍທຸກຄົນ. ວອລຸມຂອງມັນກະຄືໂຕທາງລຸ່ມເນາະ, ວອລຸມຂອງມັນ. ຖ້າຫາກວອລຸມແທ່ງທຽນ ແທ່ງທຽນໂຕນີ້ມັນເປັນສີແດງ ແລ້ວວອລຸມໂຕນີ້ມັນກະເປັນສີແດງຄືກັນ ແຕ່ວ່າມັນຈະຍາວຂຶ້ນໄປນີ້ ມັນຍາວ. ຖ້າຫາກວ່າມັນຍາວທຸກຄົນເນາະ ມັນຈະບົ່ງບອກເຖິງວ່າແຮງຂາຍນີ້ມາຫຼາຍ. ແຕ່ຖ້າຫາກວ່າເປັນສີຂຽວເດ້ ສີຂຽວນີ້ ເປັນກໍລະນີແບບນີ້ເນາະທຸກຄົນເນາະ, ກໍລະນີແບບນີ້ສະແດງວ່າແຮງຊື້ບໍ່ຄ່ອຍຫຼາຍເດ້, ເພາະວ່າເບິ່ງຈາກວອລຸມຂອງແຮງຊື້ມັນບໍ່ຄ່ອຍຫຼາຍ. ແທ່ງທຽນຕໍ່ໄປມີໂອກາດທີ່ຈະດີດລົງມາເນາະທຸກຄົນເນາະ. ຕະຫຼາດແບບນີ້ຖືວ່າແທ່ງນີ້ນີ້ ແທ່ງໂຕນີ້ນີ້ ຖືວ່າມີໂອກາດທີ່ຈະດີດລົງມາໃນວິສຸດທ້າຍເນາະ. ນີ້ ອັນນີ້ຄືວິທີການນຳໃຊ້ເນາະ, ເຮົາຈະສັງເກດສະເພາະວອລຸມຂອງມັນ, ແຕ່ກະບໍ່ແນະນຳໃຫ້ເທຣດ ຖ້າຫາກວ່າແທ່ງທຽນຍັງເປັນຕະຫຼາດຂາຂຶ້ນເນາະທຸກຄົນເນາະ. ດຽວຈະລໍໃນອໍເດີຕໍ່ໄປນີ້ ກະຄືດຽວເຮົາຈະກັບມາເບິ່ງຊ່ວງນີ້ກ່ອນກະໄດ້ນີ້. ກະຄືແທ່ງທຽນພວກນີ້ແຕ່ລະຄົນເຫັນບໍ່? ນີ້ ແທ່ງທຽນພວກນີ້ເຫັນບໍ່? ຖ້າຫາກວ່າແທ່ງໂຕນີ້ເນາະທຸກຄົນເນາະ, ດຽວຈະອະທິບາຍແບບໂຕນີ້ມັນຈະຄ່ອຍລະອຽດກວ່າເນາະທຸກຄົນເນາະ. ດຽວ ນີ້ ກະຄືປັດຈຸບັນກະຄືມັນບົ່ງບອກເຖິງວ່າແຮງຊື້ ແຮງຂາຍເນາະທຸກຄົນເນາະ, ຂໍອະໄພເນາະ, ແຮງຂາຍມາຫຼາຍນີ້. ຖ້າມັນເປັນສີຂຽວເດ້ ກະສະແດງວ່າແຮງຊື້ມາຫຼາຍ, ເພາະວ່າແທ່ງທຽນໂຕນີ້ມັນຍາວກວ່າແທ່ງໂຕເກົ່າເດ້ ເຫັນບໍ່? ເຮົາສາມາດຂີດເສັ້ນໄດ້ເລີຍວ່າມັນຍາວກວ່າໂຕເກົ່າເນາະທຸກຄົນເນາະ. ນີ້ເຮົາສາມາດກົດຊື້ຂຶ້ນໄດ້ເນາະ ຖ້າຫາກວ່າເຮົາພົບເຫັນກໍລະນີແບບນີ້, ເພາະວ່າມັນຍາວກວ່າໂຕເກົ່ານີ້. ຖ້າເຮົາເປັນແທ່ງສີແດງ ສະແດງວ່າມີໂອກາດທີ່ວ່າຈະລົງມາຫຼາຍກວ່າ, ແຕ່ວ່າເປັນແທ່ງສີຂຽວ ມັນບົ່ງບອກເຖິງວ່າຕະຫຼາດກຳລັງເປັນເທຣນຂາຂຶ້ນ ແລ້ວແຮງຊື້ມາຫຼາຍນີ້ເນາະ. ແຕ່ວ່າຕົງກັນຂ້າມເດ້ ແທ່ງທຽນເປັນສີແດງເດ້ ນີ້ ວອລຸມຂອງມັນເປັນສີແດງ. ດຽວຈະຫາເທຣນຂາລົງເບິ່ງເນາະທຸກຄົນເນາະ. ນີ້ ກະຄືກໍລະນີເທຣນຂາລົງເນາະ, ນີ້ເຫັນບໍ່? ກະຄືແຕ່ລະຄົນລອງສັງເກດຈຸດໆນີ້ເດີ ກັບຈຸດໆນີ້ເນາະ. ນີ້ ກະຄືແທ່ງນີ້ມັນຍັງເປັນສີແດງ ແຕ່ວ່າອາດຈະບໍ່ຄ່ອຍຫຼາຍປານໃດເນາະທຸກຄົນເນາະ, ສີແດງ ແຕ່ອາດຈະບໍ່ຄ່ອຍຫຼາຍ ອາດຈະບໍ່ຄ່ອຍຍາວ ອາດຈະຍາວບໍ່ເຖິງກັບແທ່ງສີຂຽວໂຕນີ້ເນາະທຸກຄົນເນາະ, ເຫັນບໍ່? ມັນອາດຈະຍາວບໍ່ເຖິງ, ມັນບົ່ງບອກເຖິງວ່າແຮງຂາຍມັນມາ ແຕ່ມັນມາບໍ່ຫຼາຍ. ແລ້ວມາໃນແທ່ງແທ່ງນີ້ເດ້ ມາໃນແທ່ງແທ່ງນີ້ ມັນບົ່ງບອກເຖິງວ່າແຮງຂາຍມັນເລີ່ມທີ່ຈະມາຫຼາຍແລ້ວເນາະທຸກຄົນເນາະ. ນີ້ ມັນກະເລີຍກາຍເປັນເທຣນຂາລົງແບບນີ້ເລີຍເນາະທຸກຄົນເນາະ, ເຫັນບໍ່? ວິທີການນຳໃຊ້ກະງ່າຍໆເນາະທຸກຄົນເນາະ.